ນີ້ມັນເຂົ້ານີ້ ປ່ຽນມາແລ້ວເລີຍ. ເປັນທາງນະ ຫ້ອງເປັນໝ່ອງນີ້ ມັນບໍ່ຕ້ອງໃຫ້ໄປເດີ ໂທຫາເຮົາຕອນແຫກດ່ານ ໂທຫາເຮົາລັດທາງນະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ກະມື້ນີ້ເນາະ ເຮົາມີເລື່ອງມີລາວທີ່ຢາກມາອູ້ມາລົມໃຫ້ພໍ່ແມ່ພີ່ນ້ອງໄດ້ຮັບຟັງນຳກັນ ພໍ່ແມ່ພີ່ນ້ອງເອີຍ. ກໍຄືເລື່ອງລາວຂອງຢາເສບຕິດ ພໍ່ແມ່ພີ່ນ້ອງ ກໍຄືຢູ່ແຂວງບໍ່ແກ້ວເນາະ ກໍຄືເປັນແຂວງທີ່ບ່າວລີຢູ່ນີ້ແຫຼະເນາະ ກໍຄືທາງເຈົ້າໜ້າທີ່ ປກສ ເນາະ ແຂວງບໍ່ແກ້ວໄດ້ຍຶດຢາບ້າໄດ້ 10 ລ້ານເມັດ ພໍ່ແມ່ພີ່ນ້ອງ. ປາໂທ້ ຖືວ່າເປັນລັອດທີ່ວ່າໃຫຍ່ພໍສົມຄວນແລ້ວເນາະ. ກະດຽວບ່າວລີຈະອ່ານຕາມແຈ້ງການ ຫຼືວ່າໜັງສືພິມທີ່ເພິ່ນເຮັດອອກມາເນາະ ໃນມື້ນີ້ ກໍຄືອີງຕາມບົດລາຍງານຂອງພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງບໍ່ແກ້ວ ໃນວັນທີ 10 ເດືອນ 5 2025 ທາງເຈົ້າໜ້າທີ່ປະຈຳຈຸດກວດການ້ຳເກິ່ງໄດ້ເຮັດວຽກກວດກາຍານພາຫະນະເປັນປົກກະຕິ. ຮອດເວລາປະມານ 11 ໂມງ 00 ນາທີ ໄດ້ມີລົດຟໍຈູເນີສີບອນ ປ້າຍທະບຽນສີຟ້າ ກກ 0399 ບໍ່ແກ້ວ ຂັບຂີ່ມາແຕ່ທາງເມືອງຕົ້ນເຜິ້ງ ໄດ້ຜ່ານຈຸດກວດການ້ຳເກິ່ງ ຈະມຸ່ງໜ້າໄປເມືອງຫ້ວຍຊາຍ, ແຕ່ເຈົ້າໜ້າທີ່ແມ່ນບໍ່ໄດ້ລັດ. ພໍລົດຄັນດັ່ງກ່າວຜ່ານຈຸດກວດກາໄປ, ທາງເຈົ້າໜ້າທີ່ຈຶ່ງສັງເກດເຫັນປ້າຍທາງຫຼັງລົດແມ່ນຜິດປົກກະຕິ ຄືທາງດ້ານໜ້າແມ່ນຕິດປ້າຍລັດທະບຽນສີຟ້າ ກກ 0399 ບໍ່ແກ້ວ, ແຕ່ທາງດ້ານຫຼັງແມ່ນຕິດປ້າຍເຫຼືອງທະບຽນ ກກ 8220 ໄຊຍະບູລີ. ເມື່ອເຫັນແນວນັ້ນ, ທາງເຈົ້າໜ້າທີ່ຈຶ່ງໄດ້ຂີ່ລົດຕິດຕາມໄປຈົນຮອດເຂດປ່າຊ້າບ້ານນ້ຳຍອນ ເມືອງຫ້ວຍຊາຍ, ຈຶ່ງເຫັນລົດຟໍຈູເນີຄັນດັ່ງກ່າວ ແລະ ລົດກະບະຣີໂວ້ສີຂາວບໍ່ຈື່ປ້າຍທະບຽນ ຈອດຢູ່ແຄມທາງ ພ້ອມທັງມີຄົນປະມານສອງສາມຄົນລົງຈາກລົດມາປ່ຽນປ້າຍທະບຽນລົດຟໍຈູເນີ. ທາງເຈົ້າໜ້າທີ່ຈຶ່ງໄດ້ຈອດລົດເພື່ອຈະລົງໄປກວດກາ, ແຕ່ກຸ່ມຄົນດັ່ງກ່າວແມ່ນໄດ້ແລ່ນຂຶ້ນລົດແລ້ວຂັບລົດຫຼົບໜີ. ທາງເຈົ້າໜ້າທີ່ຈຶ່ງໄດ້ຍິງປືນໃສ່ຈຳນວນສອງນັດ ແບບຍິງຂູ່ເນາະ ພໍ່ແມ່ພີ່ນ້ອງ, ແຕ່ພວກກ່ຽວບໍ່ຈອດ. ດັ່ງນັ້ນເຈົ້າໜ້າທີ່ຈຶ່ງໄດ້ຂີ່ລົດໄລ່ຕາມຈົນຮອດສົນຂົວບ້ານປາກງາວ. ລົດຟໍຈູເນີແມ່ນໄດ້ລ້ຽວເຂົ້າໄປທາງບ້ານນ້ຳແລ, ສ່ວນລົດກະບະຣີໂວ້ແມ່ນໄດ້ແລ່ນໄປທາງເມືອງຫ້ວຍຊາຍ. ເຈົ້າໜ້າທີ່ແມ່ນໄດ້ຂີ່ລົດໄລ່ຕາມລົດຟໍຈູເນີ ເພາະວ່າລົດຟໍຈູເນີຫັ້ນມັນມີພິລຸດເນາະ. ກໍຄືທາງປ້າຍລົດເນາະ ທາງໜ້າກັບທາງຫຼັງມັນບໍ່ກົງກັນຫັ້ນນະ. ເພິ່ນໄດ້ຂີ່ລົດຕາມຟໍຈູເນີເຂົ້າໄປທາງບ້ານນ້ຳແລ ພ້ອມທັງຍິງປືນໃສ່ຈຳນວນແປດນັດ ແຕ່ກໍບໍ່ຍອມຈອດເນາະ. ແລະ ທາງເຈົ້າໜ້າທີ່ກໍໄດ້ຂັບລົດໄລ່ຕາມໄປປະມານ 2 ກິໂລແມັດ ຈຶ່ງໄດ້ພົບເຫັນລົດຄັນດັ່ງກ່າວຈອດຢູ່ແຄມທາງ, ສ່ວນຄົນຂັບແມ່ນໄດ້ແລ່ນໜີເຂົ້າໄປໃນປ່າ. ທາງເຈົ້າໜ້າທີ່ກໍໄດ້ໄລ່ຈັບ, ແຕ່ຜູ້ກ່ຽວເອົາຕົວຫຼົບໜີຈາກໄດ້ເນາະ. ຈາກນັ້ນເຈົ້າໜ້າທີ່ປະຈຳຈຸດກວດການ້ຳເກິ່ງ ຈຶ່ງໄດ້ປະສານຫາກອງບັນຊາການ ປກສ ແຂວງບໍ່ແກ້ວ ເພື່ອໃຫ້ໄປສົມທົບກວດກາລົດຄັນດັ່ງກ່າວ. ຜ່ານການກວດກາຂອງເຈົ້າໜ້າທີ່ ເຫັນວ່າລົດຄັນດັ່ງກ່າວແມ່ນຕ່າງຢາເສບຕິດປະເພດຢາບ້າຈຳນວນ 50 ເປົາ, ມີ 5,000 ມັດ ເທົ່າກັບ 10 ລ້ານເມັດ ຢູ່ພາຍໃນລົດ. ເຫັນວ່າລົດຟໍຈູເນີສີບອນ ປ້າຍທະບຽນແມ່ນ ກກ 8220 ໄຊຍະບູລີ, ສ່ວນປ້າຍທະບຽນສີຟ້າ ກກ 03999 ບໍ່ແກ້ວ ແມ່ນພຽງແຕ່ເອົາກາວສອງໜ້າມາຕິດທັບໃສ່ ເພື່ອອຳພາງເຈົ້າໜ້າທີ່. ຕໍ່ກັບຄະດີດັ່ງກ່າວ, ທາງເຈົ້າໜ້າທີ່ວິຊາສະເພາະພວມດຳເນີນການສືບສວນສອບສວນ ເພື່ອຂະຫຍາຍຜົນຫາຜູ້ຮູ້ຂະບວນການໃນການຄ້າຂາຍຢາເສບຕິດໃນຄັ້ງນີ້ມາດຳເນີນຄະດີຕາມລະບຽບກົດໝາຍເນາະ. ກະ ໂອ້ ໂທ້ໆໆ ພໍ່ແມ່ພີ່ນ້ອງ ຖືວ່າບໍ່ທຳມະດາເນາະ ກະການຂົນຢາເສບຕິດເນາະ ຢູ່ໃນແຂວງບໍ່ແກ້ວຂອງເຮົາ ກະຖືວ່າແຕ່ລະຄັ້ງແຕ່ລະຄາວທີ່ເຈົ້າໜ້າທີ່ເພິ່ນຍຶດໄດ້ນີ້ ໂອ້ ເປັນລັອດແບບບໍ່ແມ່ນນ້ອຍໆ ພໍ່ແມ່ພີ່ນ້ອງ ບໍ່ແມ່ນດາມມັດສອງມັດຈັ່ງນີ້ ບໍ່ແມ່ນເນາະ ອັນນີ້ເປັນພັນມັດຊີ້ເນາະ ອັນແບບນີ້ 5,000 ມັດເນາະ ເປັນ 10 ລ້ານເມັດຊີ້ນະ ປາໂທ້ ມັນເປັນຈຳນວນທີ່ວ່າມະຫາສານ ພໍ່ແມ່ພີ່ນ້ອງ. ຖ້າຫາກວ່າລັອດນີ້ມັນລອດອອກໄປໄດ້ນະ ມັນລອດອອກໄປໄດ້ເນາະ ກະຈະສ້າງຄວາມວຸ່ນວາຍໃຫ້ກັບສັງຄົມນີ້ພໍສົມຄວນເລີຍແຫຼະເນາະ ເພາະວ່າຢາເສບຕິດເນາະ ກະຈະໄປແຜ່ໃນແຕ່ລະເຂດແຕ່ລະແຫ່ງ. ຖ້າຫາກວ່າໄປໃນຈຸດໃດກໍຈຸດນັ້ນກໍຈະມີຄວາມວຸ່ນວາຍຫັ້ນແຫຼະ ມີຄວາມບໍ່ສະຫງົບເກີດຂຶ້ນເນາະ. ກໍບໍ່ຮູ້ວ່າຈຸດໝາຍປາຍທາງທີ່ເພິ່ນຈະໄປໃນຄັ້ງນີ້ຫັ້ນ ເພິ່ນຈະໄປລົງຢູ່ແຂວງໃດເນາະ ເພາະວ່າຢູ່ແຂວງບໍ່ແກ້ວມັນກໍຈະມີຊາຍແດນຕິດກັບປະເທດໄທ ປະເທດພະມ້າເນາະ ສາມປະເທດຫັ້ນນະ ລາວແຫຼະເນາະ. ກໍຄືປ້າຍລົດທີ່ມາເອົາ ລົດທີ່ມາຕາງຢາເສບຕິດແຕ່ລະຄັ້ງນະ ມັນກໍບໍ່ແມ່ນປ້າຍບໍ່ແກ້ວໝົດເນາະ ອາດຈະມີຫຼາຍແຂວງ ຄ້າຍໆກັບວ່າມາຮັບຢາຢູ່ແຂວງບໍ່ແກ້ວ ແລ້ວກໍໄປຂະຫຍາຍຕໍ່ ໄປຂາຍຕໍ່ປະເພດນີ້ນະ ກໍບໍ່ແນ່ໃຈເນາະ ພໍ່ແມ່ພີ່ນ້ອງ ກໍຕາມການລາຍງານເນາະ. ແຕ່ວ່າຕາມທີ່ເຈົ້າໜ້າທີ່ເພິ່ນຍຶດໄດ້ແຕ່ລະຄັ້ງກໍຄືແບບລັອດໃຫຍ່ ໃຫຍ່ທີ່ສຸດເລີຍເນາະ ຄືຊ່ວງດຽວເພິ່ນກະຍຶດໄດ້ເປັນລົດໜັກເລີຍ ພໍ່ແມ່ພີ່ນ້ອງ ລົດ 10 ລໍ້ເນາະ ທີ່ເພິ່ນຍຶດໄດ້. ແລ້ວກະກ່ອນໜ້ານັ້ນກະຄືຍຶດຢູ່ໃນລົດ 22 ລໍ້ ພໍ່ແມ່ພີ່ນ້ອງ ແບບແຕ່ລະຄັ້ງແຕ່ລະຄາວນີ້ ແບບຫຼາຍ ຫຼາຍສຸດຍອດ ພໍ່ແມ່ພີ່ນ້ອງ. ຖ້າຫາກວ່າມັນລອດອອກໄປ ເລັດລອດໄປເນາະ ເຈົ້າໜ້າທີ່ເພິ່ນຫາກກວດບໍ່ພົບບໍ່ພໍ້ຊີ້ ກະຖືວ່າເກີດຄວາມວຸ່ນວາຍເນາະ ເກີດຂຶ້ນ ຖ້າຫາກວ່າມັນໄປລົງຢູ່ເຂດໃດຫັ້ນນະ. ກະຄັ້ງນີ້ກະໂຊກດີທີ່ວ່າທາງເຈົ້າໜ້າທີ່ເພິ່ນສັງເກດເຫັນທັນເນາະ. ຕອນທຳອິດຫັ້ນເຈົ້າໜ້າທີ່ເພິ່ນກະບໍ່ໄດ້ຍຶດເນາະ ເພາະວ່າເບິ່ງທາງໜ້າເປັນປ້າຍສີຟ້າເນາະ ປ້າຍສີຟ້າກໍຄືເປັນປ້າຍຂອງລັດເນາະ ກໍຄືເປັນລົດຂອງລັດຫັ້ນນະ. ແຕ່ວ່າຫຼັງຈາກທີ່ກາຍໄປເນາະ ແລ້ວເພິ່ນສັງເກດເຫັນປ້າຍທາງຫຼັງກໍຄືເປັນປ້າຍສີເຫຼືອງເນາະ ເປັນປ້າຍເອກະຊົນທົ່ວໄປຫັ້ນນະເນາະ ກໍຄືປ້າຍລັດເພິ່ນບໍ່ຄ່ອຍຈະລຳກວດພໍປານໃດ ເພາະວ່າມັນເປັນລົດຂອງລັດເນາະ ເພິ່ນກໍຈະເຂົ້າໃຈກັນດີ ພໍ່ແມ່ພີ່ນ້ອງ ອັນນີ້ເນາະ. ກະແຕ່ວ່າມັນຜິດພາດ ມັນຜິດປົກກະຕິຄືແບບນີ້ ເພິ່ນກະໄດ້ນຳໄປເນາະ ຈົນໄດ້ຂອງກາງມາເປັນທີ່ຮຽບຮ້ອຍ ແຕ່ວ່າເສຍດາຍທີ່ວ່າບໍ່ສາມາດຈັບຜູ້ທີ່ກະທຳຜິດມາລົງໂທດໄດ້ເນາະ. ຈັ່ງໃດກໍຢາກະຂໍຝາກຝັງທາງພໍ່ແມ່ພີ່ນ້ອງເນາະ ຖ້າຫາກວ່າທ່ານໃດພົບເຫັນເນາະ ເບາະແສ ຫຼືວ່າຮູ້ຂ່າວໆ ກໍສາມາດແຈ້ງທາງເຈົ້າໜ້າທີ່ເພິ່ນເຂົ້າມາກວດສອບ ແລ້ວກໍເຂົ້າມາຈັບຜູ້ກ່ຽວມາລົງໂທດຕາມກົດລະບຽບກົດໝາຍຂອງບ້ານເມືອງໃຫ້ໄດ້ເນາະ ເພື່ອຄວາມສະຫງົບສຸກໃນບ້ານເມືອງເຮົາ ພໍ່ແມ່ພີ່ນ້ອງເອີຍ. ກະຖ້າຫາກວ່າມັນລອດໄປກໍຄືວ່ານັ້ນເນາະ ພໍ່ແມ່ພີ່ນ້ອງເນາະ. ກະຕາມການລາຍງານຂອງເພິ່ນກໍຈະປະມານນີ້ ພໍ່ແມ່ພີ່ນ້ອງ ເອົາມາເລົ່າມາອູ້ມາລົມໃຫ້ພໍ່ແມ່ພີ່ນ້ອງໄດ້ຮັບຊາບ ໄດ້ຮັບຮູ້ນຳກັນເນາະ. ກະຖ້າຫາກວ່າທ່ານໃດທີ່ເຂົ້າມາທ່ອງທ່ຽວ ຫຼືວ່າເຂົ້າມາໃນແຂວງບໍ່ແກ້ວ ກໍໃຫ້ລະມັດລະວັງກັນເນາະ ເພາະວ່າຊ່ວງນີ້ແຂວງບໍ່ແກ້ວເຮົາກໍຖືວ່າມີແຕ່ເລື່ອງແບບເກີດເລື່ອງເກີດລາວຫຼາຍພໍສົມຄວນເນາະ ບໍ່ວ່າຈະເປັນທາງເລື່ອງລາວທີ່ມີຜູ້ກໍ່ການຮ້າຍເນາະ ມາໂຈມຕີທາງທະຫານລາວນັ້ນກໍ ໂອ້ໂທ້ ເກີດຄວາມເສຍຫາຍຫຼາຍ ພໍ່ແມ່ພີ່ນ້ອງເນາະ ບໍ່ວ່າຈະເປັນຊັບພະຍາກອນມະນຸດ ຊັບພະຍາກອນທາງທຳມະຊາດເນາະ ກະຖືວ່າສູນເສຍໄປ ພໍ່ແມ່ພີ່ນ້ອງ ເສຍໃຈເນາະ. ກະຈັ່ງໃດກໍຢ່າ ພໍ່ແມ່ພີ່ນ້ອງ ເປັນກຳລັງໃຈໃຫ້ທາງເຈົ້າໜ້າທີ່ເພິ່ນຕິດຕາມສືບສວນເບິ່ງກຸ່ມຄົນທີ່ກໍ່ເຫດການໃນຄັ້ງນີ້ເນາະ ເອົາມາລົງໂທດໃຫ້ໄດ້ ພໍ່ແມ່ພີ່ນ້ອງ ເປັນກຳລັງໃຈໃຫ້ເນາະ. ຈັ່ງໃດກໍຝາກທາງພໍ່ແມ່ພີ່ນ້ອງເນາະ ທີ່ຢູ່ໃນແຂວງບໍ່ແກ້ວ ເປັນຫູເປັນຕານຳກັນເນາະ. ຖ້າຫາກວ່າທ່ານໃດມີຂ່າວໆ ກໍສາມາດແຈ້ງໃຫ້ເພິ່ນຮັບຮູ້ໄດ້. ສຳລັບຄລິບນີ້ ບ່າວລີເອົາມາຝາກມາຕ້ອນເນາະ ໃຫ້ພໍ່ແມ່ພີ່ນ້ອງ ໄດ້ຮັບຮູ້ນຳກັນເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສະບາຍດີ.